ໂອ້ໂຫ ລາມໆເລີຍປາເຂັງ. ໂອ້ ນີ້ ແຊບກວ່າປາປາກຢູ່ເດ້ປາເຂັງ. ແມ່ນແຫຼະ ນີ້ ແມ່ນບໍ່ ຢູ່ຫັ້ນ? ຢູ່ຫັ້ນກໍຢູ່. ຕຽມຄຸເດນີ້. ເອີ ຫຼາຍໆ ແນວແບ່ງໄປ. ອໍ ເອົາຢູ່ ປານັ້ນມັນ ໂອ້ ເອົາ. ສະບາຍດີທຸກຄົນເນາະ ມື້ນີ້ບ່າວເຈັກຈະມາລົງໜອງເນາະ ເພາະວ່າບ່າວເຈັກມາເຮືອນນ້ອງຊາຍຢູ່ບ້ານທ່າເມືອງເຊເນາະ ເມືອງສາລະວັນນີ້ແຫຼະ ກໍເລີຍວ່າມີແຜນວ່າຊິລົງໜອງກັບນ້ອງຊາຍ ຕອນປະມານ 10 ໂມງກວ່າໆເນາະ. ນີ້ກໍບໍ່ໄດ້ເຊົ້າປານໃດເນາະ ແຕ່ວ່າເຮົາຊິລົງ ແລ້ວກະຂອງປ່າມັນຫຼາຍຢູ່ໃນໜອງນີ້ ເຮົາຊິລົງ ແລ້ວກະເຮົາກະຕັກສອງສາມບາດນີ້ແຫຼະ ເນັ້ນປາຊິວເນາະ ກັບກຸ້ງວ່າຊັ້ນຊະ. ເອົາ ໂອ້ ເບິ່ງບັນຍາກາດທາງຫຼັງຫັ້ນແຫຼະ ວາງແຖວຄວາຍຫຼາຍໆຫັ້ນແຫຼະເນາະ ເພາະວ່າມັນບົກລົງໄປຈົນຂອດຮອດກາງ. ເອົາ ໄປເບິ່ງນີ້ເນາະ ຄືແຍງເນາະ ຫຼືວ່າອ້ວນ ອ້ວນນ້ອຍເດ້ນີ້ ນີ້ອ້ວນນ້ອຍ ກໍບໍ່ນ້ອຍແຫຼະ ຊິປະມານກວມໜອງແຫຼະ ກວມໜອງໂລດເນາະ. ເຮົາຊິອັນນະ ນີ້ແຫຼະ ເຮົາຊິໃສ່ຊ້ອນນີ້. ເອົາ ສອງຄົນກັບນ້ອງຊາຍ ດຽວນີ້ນ້ອງຊາຍກຳລັງເອົາອັນນັ້ນ ເອົາໂຕເຮົາຖືບໄວ້ນີ້ເນາະ ເອົາຫ້ຽວໄມ້ ເອົາຫຍັງຂຶ້ນ ເພື່ອເຮົາຊິໄດ້ຊ້ອນສະດວກ ເພາະວ່າຄວາຍນີ້ມັນລົງແມບບໍ່ໄດ້ເນາະ ເພາະວ່າເຮົາເອົາພົດເອົາຫຍັງລົງ ແລ້ວກະມັນລົງແມບບໍ່ໄດ້ ຄາດວ່າຈະບໍ່ມີປີ້ງດອກເນາະ. ມີບໍ່ປີ້ງຫະ? ເອີ ບໍ່ມີເນາະ. ໂອ້ ບັດຂ້າງນັ້ນພວກເຮົາແບບວ່າປ່ອຍປະເລີຍນະ ຄັນວ່າຄວາຍມັນຊິ ໂຕນັ້ນໜ້າຈະມີເນາະ ເພາະວ່າເຮົາບໍ່ໄດ້ເອົາຫ້ຽວໄມ້ຫຍັງລົງ ມີແຕ່ປ່ອຍປະໃຫ້ ແບບວ່າຄັນຄວາຍມັນມາ ມັນກໍຊິລົງຫັ້ນແຫຼະ ລົງຫັ້ນແລ້ວກໍກິນນ້ຳຢູ່ຫັ້ນຫຍັງ. ໂຕນີ້ມັນຊິກິນນ້ຳຊື່ໆ ມັນລົງບໍ່ໄດ້. ໂອເຄທຸກຄົນເນາະ ນີ້ເຮົາຈະລົງແຫຼະ ນີ້ເອົາອອກເອົາຫຍັງແຫຼະ ນີ້ ນີ້ ເອົາ ຈະຈັບໃນມືບໍ່? ນີ້ຫຼານເນາະ ເອົາ ໄປເອົາປາກ່ອນ ມາ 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 ໄດ້ປາແລ້ວ ໄປເອົາປາກ່ອນ. ເອົ້າ ບໍ່ເຫັນຫຍັງຊ້ຳ. ທຸກຄົນ ນີ້ ຂຶ້ນມາແລ້ວເນາະ. ໂອ້ ໃສ ນີ້ ໂອ້ ປາຄໍ່ ຄັນເຮົາອັນນັ້ນຕຶກແຫນີ້ຄືຊິໄດ້ຫຼາຍເລີຍ ນີ້ ພໍດີເຜົາເລີຍ. ນີ້ ໄດ້ບໍ່ຫຼາຍປານໃດເນາະ ແຕ່ວ່າສ່ຳກິນນີ້ໄດ້ຢູ່. ໃສ ໂອ້ ໂອ້ ນີ້ເດ້ ປາມັນເນາະ ນີ້ເດ້ ບ່ອນດູດນະ ໄປຈັບເລີຍ ຖິ້ມລົງ ເອົາມາ ເອົາຄຸມາເກັບນີ້ ເອົາຄຸ ເກັບ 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 ເອີຍ ຈັບເລີຍ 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 ເອົາກົ້ນມັນບໍ່ໄດ້ ແກນຂີ້ໃສ່ ເອີ ເນາະ ເອີ ເອົາໃໝ່ ເອົາໃໝ່ ໂອ້ ປາຊິວມີແຕ່ໂຕໃຫຍ່ໆ ລອຍເດ້ເນາະ ອັນນີ້ຈັບ ເທື່ອທີສອງບັດນີ້ທຸກຄົນ ເຮົາຊິລົງເທື່ອທີສອງ ເພາະວ່າເທື່ອທີໜຶ່ງນີ້ຝົນບໍ່ຢາກປານໃດລະ ເພາະວ່າເຮົາເຮັດຜິດພາດ ມີແຕ່ເຮົາຊິເອົາອີກນີ້ລົງ ເຮົາຊິລົງວາງເຮົາຂຶ້ນບາງຢ່າງເນາະ ແລ້ວກະ ໂອ້ ໄປຂຶ້ນແຈ້ນະ ເອົາ. ເທື່ອທີສອງ ບໍ່ໜັກ ບໍ່ໜັກ ແຮງອັນຕະລາຍ ເອົ້າ ໂອ້ ບໍ່ມີເລີຍບັດນີ້ ໄດ້ໜ້ອຍດຽວອີ່ຫຼີບັດນີ້ ເອົ້າ ເກັບກ່ອນ. ເຮົາ ບາງຢ່າງນີ້ເຮົາເຮັດຜິດພາດເນາະ ເພາະວ່າທີ່ຈິງມັນເບົາເນາະ ນີ້ມັນເບົາ ແລ້ວພວກເຮົາເຊັດວິທີໃໝ່ບັດນີ້ ໂດຍການແຂນຫີນໃສ່ ຊິໃສ່ໃສຄິດວ່າ ໃສ່ກ້າງ ໃສ່ກ້າງເນາະ ຊິໃສ່ກ້າງອັນນີ້ ກ້າງແຍງເຮົານີ້ ຊິມັດໃສ່ກ້າງມັນ ແລ້ວກະແກ່ມັນຈັ່ງທາງກ້າງມັນຊິຫຼຸບລົງ ແລ້ວເຮົາ ປາມັນຈັ່ງຊິເຂົ້າເນາະ ຄັນບໍ່ນີ້ ໂອ້ ຜິດພາດອີກແລ້ວ. ນີ້ເຮົາມາໜອງໂຕທີສາມ ມາໂຕນີ້ກ່ອນ ນີ້ ໂຕເຮົາເວົ້າກັນວ່າ ເຮົາບໍ່ໄດ້ຖືບບໍ່ໄດ້ຫຍັງ ມີແຕ່ປ່ອຍປາເລີຍນີ້ເນາະ ແຕ່ວ່າມັນກໍມີປາໝົດເນາະ ຊຸມນີ້ ນີ້ ມີແຕ່ເຮົາຊິລົງໂຕນີ້ກ່ອນ. ເອົາ ສົງຊິໄດ້ແຕ່ຂີ້ຕົມເນາະ ບໍ່ໄດ້ປາດອກ. ມັນປາບຈັກ ມັນກໍເປັນເນາະ. ນີ້ທຸກຄົນ ໂອ້ ເຮັດແຜນໂຄດເມື່ອຍເລີຍ ເພາະວ່າມັນເອົາຂີ້ຕົມຂຶ້ນມານຳເນາະ. ໂອ້ ເຮົາຕ້ອງໄດ້ລ້າງໃໝ່ ແລ້ວກະນີ້ ຈັ່ງໄດ້ເຫັນຊ່ຳ ກໍຊິຫຼາຍເຕີບຢູ່. ນີ້ ມີປາປາກ ມີປາປາກ ແລ້ວກໍກຸ້ງຊິວຢູ່ໃນນີ້ແຫຼະ ເພາະວ່າເຮົາຊິແກ້ສົ້ນມັນຢູ່ເນາະ ແລ້ວກໍຊິຖອກອອກ. ນີ້ ນີ້ ໃສ່ຄຸ ຂ້ອຍຖາມ. ນີ້ ປາປາກ ປາປາກ ປາປາກສາມໂຕ ສີ່ໂຕ ປາປາກສີ່ໂຕເລີຍ. ກຸ້ມຢູ່ດອກເນາະ. ດີກວ່ານີ້. ໂອເຄທຸກຄົນເນາະ ມີແຕ່ເຮົາຊິລົງເທື່ອສຸດທ້າຍ ເທື່ອສຸດທ້າຍຢູ່ໜອງໂຕເຮົາລົງທຳອິດ ຄືໜອງໂຕນັ້ນເນາະ. ເອົາ ມີແຕ່ເຮົາຊິລົງເທື່ອສຸດທ້າຍເລີຍ. ໜັກບໍ່? ໃສ່ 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 ຄຸ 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 ເອົາມາ ນີ້ນະ ໄດ້ປາດຸກໂຕໜຶ່ງ ປາເຂັງສອງໂຕ. ທີ່ຈິງປາຫຼາຍເດ້ທຸກຄົນ. ໂອ້ ເບິ່ງຕິ ບໍ່ແມ່ນມັນຊິໜ້ອຍເດ້ ປາບ້ວນໂພໆ ແຕ່ວ່າເຮົາ ວິທີທີ່ເຮົາເອົາມັນອາດຈະບໍ່ຮັດກຸມເນາະ. ປາດຸກປາຫຍັງກໍຫຼາຍ ປາປາກ ປາຄໍ່ ປາຫຍັງ ໂອ້ ພຽບ. ຖ້າມີແຫນີ້ຄືຊິໂອເຄກວ່ານີ້. ນີ້ ນີ້ ໄດ້ຮັບເປັນໂຕ ຫຼາຍເຕີບເນາະ ຫຼາຍຢູ່. ນະ ທຳການລ້າງແລ້ວ ເນາະ ເຮົາຊິຕີກໍຊ່ຳນີ້ເນາະ ບໍ່ຫຼາຍປານໃດ. ແບະ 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 ພໍ ພໍ ພໍ. ເນາະ ມັນລົງ ມາ ລ້າງ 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 ເອົາ ໂອ້ ລ້າງຮຽບຮ້ອຍແລ້ວ. ນີ້ ໂອເຄ ໂອເຄເຕີບ. ປາຄໍ່ກໍສາມສີ່ໂຕ ແລ້ວກໍປາດຸກເນາະ ປາດຸກສອງໂຕ ແລ້ວກໍປາປາກສີ່ໂຕ ປາປາກສີ່ໂຕ. ທຸກຄົນ ລົງໄປເທື່ອໃໝ່ເດ້ນີ້ ຍັງບໍ່ຍອມເນາະ ເພາະວ່າມັນຮູ້ສຶກວ່າມັນໄດ້ໜ້ອຍ ໄດ້ໜ້ອຍຫຼາຍ ເພາະວ່າຈຳນວນຄົນເຮົາກໍຫຼາຍເດ້ ກໍເລີຍຕັດສິນໃຈວ່າ ເອົາແຫລົງໄປອີກ. ຫັ້ນເດ້ ຕາພໍ່ລາວກໍລົງໄປຖ້າແລ້ວເນາະ ລາວມີແຫກັບ ຄືຊິແມ່ນແຫກັບມອງແຫຼະລາວເນາະ. ເຮົາກໍຊິລົງໄປສົມທົບລາວເລີຍເນາະ ບໍ່ຍອມ ມີແຕ່ເອົາໃໝ່. ນີ້ເນາະ ເຮົາຊິລອງໃສ່ມອງປາຊິວລອງເບິ່ງ ມັນຊິເປັນຈັ່ງໃດ. ຊິເລືອກສະຖານທີ່ໄດ້ມັນ. ໂອ້ ທາງນັ້ນກໍຕຶກແຫລະ. ຊ່ວຍກັນຫາເນາະ ບາງເທື່ອອາດຈະໄດ້ໂຕໃຫຍ່ ເພາະວ່າໂຕໃຫຍ່ມັນກໍມີຢູ່ ແຕ່ວ່າເຮົາຫາວິທີເອົາມັນບໍ່ໄດ້. ຖືກແຕ່ປາກະເດີດເນາະ ຖືກປາກະເດີດປະມານສອງໂຕສາມໂຕນັ້ນລະ. ນີ້ ໂອ້ ໂອ້ຍ ຕຶກຂຶ້ນມາບາງຢ່າງນີ້ ນີ້ ມາແລ້ວ ອີຫຍັງ ໂອ້ຍ ໂອ້ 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 ເອົາໄວ້ ເອົາໄວ້ ໂອ້ ຄຸບເລີຍ ໂອ້ ເອົາ ຢ່າໃຫ້ມັນໄປຕິແຫຼະ. ໂອ້ ໂອ້ ຄົນໝານ ເອົາ ງົມເບິ່ງ ງົມເບິ່ງ. ໂອ້ ຕາຍ ບໍ່ໝານແລ້ວ ພໍ່ຈະບໍ່ໝານແລ້ວ. ຄຸບໄປ ປຸບ ປຸບ ໂອ້ຍ ໂອ້ ຕາຍແລ້ວ. ເອົາ ເຈົ້າ ເຈົ້າ ແຖວນີ້ແຫຼະ. ນີ້ ມັນຕຶກແລ້ວ ເຮົາຕ້ອງງົມເນາະ ຕ້ອງງົມ ເພາະວ່າຄັນເຮົາບໍ່ງົມນີ້ ມັນຈະບໍ່ອັນນັ້ນ. ໂອ້ ເຫັນບໍ່? ອັນນີ້ຈະເອົາແລ້ວບໍ່ຫັ້ນນະ ມັນຫັ້ນລົງໄປວ່າງານນະ. ນີ້ຕຶກໃໝ່ ຕຶກເຂົ້າແຖວຕື້ນໆ. ພາະວ່າມັນມັກເຂົ້າຕື້ນໆນະ. ຕຶກແລ້ວງົມນຳນັ້ນ ມັນຈັ່ງຊິ ມັນຕຳມືເຮົາ ເຮົາຈັ່ງເອົາເນາະ. ນະ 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 ໃຊ່ລະ ໄດ້ເວີຍ. ເອົາມາ ມັນອອກແຮ່ ຮະ ມັນອອກແຮ່ ເອົາແຫຼະ. ໂອ້ ເກືອບ ເກືອບ. ຮະ ແກງຂຶ້ນມາ ເອີ ແກງຂຶ້ນມາເດ້. ບໍ່ມີ ນີ້ ໄຊບໍ່ໃຫຍ່ປານໃດເນາະ ແຕ່ວ່າພໍດີຊ່ຳ. ໂອ້ ໂອ້ ເອົາໄປລົງຫວ່າງໜອງໃຫຍ່ອັນດຽວເລີຍບັດນີ້ ໄປປຸ້ມລຸມກັນຢູ່ພຸ້ນເລີຍ. ນີ້ ລາວຕຶກງົມເນາະ ໂອ້ ໄດ້ແຕ່ປາເຂັງ. ໂອ້ຍ ຫຼາຍປາເຂັງນີ້ ປາຄໍ່ຍັງທັນເຫັນ. ມາ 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 ຕຶກແຫແລ້ວກໍງົມເດ້ນີ້. ໂອ້ ໄດ້ບໍ່ຕິ ໄດ້ດີກວ່າ ໄດ້ດີກວ່າ. ໂອ້ ລາວລົງ ໂອ້ ນີ້ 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 ເອີ ເກັບເອົາ ປາໃຫຍ່ ເອີ ນີ້ ໂອ້ໂຫ ລຳໆເລີຍປາເຂັງ. ໂອ້ ນີ້ ແຊບກວ່າປາປາກຢູ່ເດ້ປາເຂັງ. ແມ່ນແຫຼະ. ໂອ້ ສັ່ນລົງມັນກໍຕົກລົງແລ້ວເນາະ. ໂອ້ ເອົາ ປາຄໍ່ຊິດອກມັນສະ ກັບປາດຸກ. ໂອ້ ໃສວ່າບໍ່ມີນີ້ ຄີບອດວ່າບໍ່ມີ. ໂອ້ ປີ້ງນີ້ ປາເຂັງຫຼາຍ. ເອົາ ຕຶກແລ້ວກໍງົມ ຕຶກແລ້ວກໍງົມໄປເລື້ອຍໆເນາະ. ແມ່ນ ຕຶກງົມແລ້ວມັນຈັ່ງຊິໄດ້ເນາະ ລາວວ່ານີ້ບໍ່ມີທາງຊິໄດ້ມາ. ຄີບອດ ລະວັງມັນໄປເດ້ເວີຍ. ໂອ້ ປາດຸກເວີຍ ປາດຸກບໍ່? ແນ່ໃຈວ່າປາປາກຫຍັງ ເອົາແຫຼະ. ໂອ້ ທັງປາປາກທັງປາດຸກ. ຄ່ອຍໆ ຄ່ອຍໆ ເອົາຂຶ້ນມາ ຫັກຫຍັງ ໂຕນີ້. ໂອ້ ໂອ້ຍ ໂອ້ຍ ນີ້ ເອີຍ ຄ່ອຍໆ ຄ່ອຍໆ ເອົາໃສ່ ເຫຍື່ອມັນ ບໍ່ ຄັນເອົາບໍ່ນັ້ນກະ ນີ້ ເຫຍື່ອມັນນີ້ບໍ່ມີ ນີ້ ເອົາອອກມາເລີຍ ໂດນຫັກແລ້ວ ເອົາອອກມາໂລດ ບໍ່ວ່າຫັກກໍໄດ້ເວີຍ ມີແຕ່ເອົາອອກມາໂລດ ຈົນວ່າມັນເສດມືເຮົາ ສ່ຽງເດ້ ອັນຕະລາຍເດ້. ນີ້ ໂອ້ ໂອເຄ ໂອເຄ ອັນຕະລາຍ ອັນຕະລາຍ. ໄດ້ສອງໂຕບາງຢ່າງ ປາຄໍ່ກັບປາ ນີ້ ປາປາກນີ້. ເອົາ ຄ່ອຍໆ ເອົາຕຶກງົມໄປນີ້ ມັນຈະໄດ້ເອງນີ້. ແມ່ນບໍ່ ຢູ່ຫັ້ນ? ຢູ່ຫັ້ນກໍຢູ່. ປີ້ງໄດ້ຫັ້ນນະ ນີ້ ຖືກແລ້ວ ຖືກແລ້ວ ຈັບ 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 ປີ້ງຈັບ ຂຶ້ນຕິ ເອີ ມັນຄາໄມ້ ນີ້ ໂອ້ຍ ຖືກແລ້ວ ຈັບແລ້ວບໍ່? ເອີ ປາເຂັງ ມັນເກາະໄມ້ ຕ້ອງໃຊ້ອອກແລ້ວຢາ. ໂອ້ ປາເຂັງນີ້ລຳໆ ໂອ້ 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 ສຸດຍອດ ປາເຂັງນີ້ຫຼາຍເກີນ. ຕຳປຶ້ມ ຕຳແຮງເຕີບບໍ່ກະ ເອີ ຕຳແລ້ວມັນໂດດຂຶ້ນມາເຈາະ. ໂອ້ ເອົາ ນີ້ດິ ນີ້ດິ ເອີ ຄ່ອຍໆ ເອີ ນີ້ແຫຼະ ມັນຢູ່ແຖວນີ້ແຫຼະ. ເອົາ ນີ້ດິ ໂອ້ ປາປາກບໍ່? ນີ້ ຄ່ອຍໆ ເອົາຂຶ້ນ ຄ່ອຍໆ ນີ້ ເອີ ຕົວດຽວຄຸ້ມເລີຍນະ ເອີ ຄຸ້ມເລີຍ. ເອົາອອກມາ ເອົາມັນອອກມາ. ໂອ້ ລາບເນາະ ເອີ ລາບ ຫຼືວ່າປີ້ງກໍແຊບນະ ຍາມນີ້ເນາະ. ຫັກແລ້ວນະ ເອີ ມື້ນັ້ນລາບສາມໂຕ ກິນກໍບໍ່ເບິດ ຮະ ມັນບໍ່ທຳມະດາເດ້ລາບ. ໂອ້ ມາກຂະໜາດນະ. ແນວວ່ານີ້ ສະເພາະປາມັນມັກເຂົ້າມາພຸ້ນ. ນີ້ ເຮົາຢຽບລົງນີ້ກໍເຢັນເດ້ ພື້ນແທນມັນເຢັນກວ່າ ປາມັນມັກຢູ່. ນີ້ ປາດຸກ ປາດຸກ ທັງປາດຸກ ທັງປາເຂັງ ຄົບ. ເອົາ ນີ້ ໂອ້ຍ ໂອ້ ນີ້ ຕ້ອງລະມັດລະວັງ ພະຍາຍາມລະມັດລະວັງເຂົ້າມາ ເພາະວ່າມັນມີພິດຢ່າງຮ້າຍແຮງ. ເອົາ ປາຄໍ ປາຄໍນີ້ບໍ່ມີພິດ. ຕອນນີ້ເຮົາກາງມອງເອົາປາປາກເນາະ ຊິໄດ້ຈັກບໍ່ ເພາະວ່າເຮົາກວນເຫິງລະ. ບາງເທື່ອມັນຊິແລ່ນທາງນີ້ ຄືວ່າມອງເຮົານີ້ໝານໄປສາມແຕ້ມເລີຍ. ໂອ້ ຕົວນີ້ແຫຼະເຮົາເຫັນນະ ປາປາກສອງ ປາຄໍໜຶ່ງ. ເອົ້າ ເອົ້າ ຕຽມຄຸເລີຍນີ້. ຫຼາຍໆ ດຽວແບ່ງໄປແຕ່ງກິນນຳເນາະ ເຮົາກໍ ຂອງມັນ 11 12 ໂມງ. ນີ້ ຕົວນີ້ໄດ້ໃໝ່ ຕົວນີ້ໄດ້ໃໝ່. ເອົ້າ ທຸກຄົນ ເຮົາໄດ້ແລ້ວກໍຊິຂຶ້ນແລ້ວເນາະ ມີແຕ່ເຮົາຍ່າງຂຶ້ນເລີຍບັດນີ້. ໂອ້ ນີ້ ເບິ່ງດິ ໂອ້ ເກືອບເຕັມຄຸເລີຍ. ນີ້ ສຸດຍອດ ສຸດຍອດ ມີແຕ່ປີ້ງແລ້ວກໍຕົ້ມເນາະ ຊິລ້າງເດ້ນີ້. ໂອ້ ສ່ຳປາຖືກຕອນເລີຍບັດນີ້. ໂອ້ ຫຼາຍ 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 ຫຼາຍເກີນເລີຍ. ລ້າງ ລ້າງ ສ່ຳປາຖືກຕອນ ເບິ່ງ ເບິ່ງ ໃສ່ ຍາມຫົວເດືອນຫົກ. ໃສ່ເບິ່ງ ກະລ້າງ ແລ້ວຈັ່ງຈັບໃສ່ຫັ້ນຕໍ່ອີກ. ເອີຍ ເຮີ້ຍ ເອົາປີ້ງມານຳບໍ່? ບໍ່ ເອົາຢູ່ ປານັ້ນມັນ ໂອ້ ເອົາ ອາກາດນີ້ເໝາະຢູ່ ເອົາປານີ້ມາກິນ. ປາປາກ ປາດຸກ ປາຄໍ ປາເຂັງ ປາເຂັງຫຼາຍກວ່າໝູ່ຢູ່ນີ້. ນີ້ເນາະ ນ້ອງທຳມະຊາດເດ້ນີ້. ຄົນຫາກິນໝານເນາະ. ໂອ້ ລົງໄປຄາວດຽວ ໂອ້ ໄດ້ປະມານ 3-4 ໂລບໍ່ໄດ້ເນາະ. ອຸ້ຍ ປາດຸກ ເອົາເປັນ 10 ເນາະ ເປັນ 10 ໂລ. ໂອ້ ໂອ້ ປາຫຼາຍເລີຍ ຢູ່ໃນໜອງຂີ້ບອນ ປາຫຼາຍ. ເອົາ ພຸ້ນແຫຼະ ປີໃໝ່ພຸ້ນເນາະ ຈັ່ງຊິມາດູດມາຫຍັງ ແລ້ວກໍກິນໃໝ່. ນີ້ ໂອ້ ໝູຫ່ານຊາວລູກ ຫຍັງລະ? ໂອ້ ແກ້ວກັບເບຍບໍ່? ໂອ້ ຊິໄດ້ບອດກິນບໍ່ໄດ້ເນາະ. ບັດແລ້ວພຸ້ນ ບັດແລ້ວຈັ່ງກິນ ພໍດີມັນລຸກຂຶ້ນມາ. ພໍດີແຫຼະ ໃກ້ໆປີໃໝ່ ຈັ່ງວ່າກັນ ເອົາເນາະ. ເຮົາຊິກິນທອດປາເນາະ ນີ້ ທອດປາຕອນເຮົາລົງໜອງ ນີ້ ມັນມີປາເຂັງ ປາກະເດີດ ແລ້ວກະປາປາກ. ນີ້ ໂອ້ ມີແຕ່ໂຕ ແລ້ວເຮົາຊິແກ້ມກັບເບຍ ແລ້ວກໍມີສົ້ມນຳເນາະ ໝາກສົ້ມນີ້ ເຮົາກ້ອຍໄວ້ ຈັດການເລີຍບັດນີ້. ຢ່າໄປຕິ ຂີ້ບອດ ນີ້ໄປເກັບ ໂອ້ ກິນທັງສົ້ມ ທັງເບຍ ທັງທອດປາ ຍອງເລີຍ. ມີນີ້ນຳ ໂອ້ ຂາດບໍ່ໄດ້ເລີຍນະ. ນ້ອງບອດ ຈັດການ ນະ ຈັດໄປ ຈັດໄປ. ເອົາແມ່ ແມ່ ຂີ້ບອດ. ໂອ້ ຫຼານກໍໄດ້. ເອົາ ກິນ ກິນ ບິວຕີ້ ເອົາເຂົ້າໄປ. ໂອ້ ຂອງແທ້ ໃສໆເລີຍ. ໂອ້ ເພື່ອທຸກຄົນເດີ ເພື່ອທຸກຄົນ. ໂອ້ ເບິດສອງລະ ມາເອົານີ້ ມາ ມາ ບິວ ມາ ຢູ່ໂຕຍບໍ່? ຂີ່ລົງມາແຕ່ຂອດ ໜ້າຮັກ ມ່ວນເປັນມ່ວນ. ຫຼານໜ້ອຍ ໂອ້ ກຸມຖັງນ້ຳແຂງເລີຍ. ເອົ້າ ຍັງອີກ ເບິ່ງ ໃສ່ສູດໃໝ່ ເອົາປາຈ້ຳກັບປາແດກມັນ. ໂອເຄທຸກຄົນ ເພາະວ່າເວລາກໍຊິປະມານ 5 ໂມງແລ້ວເນາະ. ສະນັ້ນ ພວກບ່າວເຈັກກໍຊິກັບເມືອບ້ານເດ້ເນາະ ຊິກັບເມືອບ້ານພ້ອມພໍ່ແມ່ຫຍັງແຫຼະ. ມີແຕ່ລໍຖ້າລົດຂອງນ້ອງເຂີຍມາຮັບຈັກໜ້ອຍເນາະ ເພາະວ່າເຮົາຊິເມືອບ້ານສົມຍາພຸ້ນແຫຼະ. ກໍເລີຍນ້ອງຊາຍມີຂອງຝາກໃຫ້ຂວດໜຶ່ງ ເອົາໄວ້ແກ້ ແບບແກ້ຍາມຢາກຍາມຫຍັງ ແລ້ວກໍເຮົາກໍຊິຖືເມືອນຳເນາະ. ໂອເຄ ຝາກກົດໄລກົດແຊເດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າເນາະ.